ສະບາຍດີ ສະບາຍດີພີ່ນ້ອງ ສະບາຍດີ FC ບ່າວແພງເບິດສູ່ຜູ້ສູ່ຄົນເດີ. ຍ້າຍມາໜ້າທົ່ງນີ້ແຫຼະພີ່ນ້ອງ ທົ່ງບ້ານນາໂມງ. ມື້ນີ້ກຳລັງສູບນ້ຳແຕ່ໜອງຂຶ້ນພີ່ນ້ອງ ຝົນກໍຕົກມາບໍ່ແຮງພີ່ນ້ອງເອີຍ. ສູບນ້ຳແຕ່ໜອງ ສູບນ້ຳໜອງຂຶ້ນມາດຳພີ່ນ້ອງ. ມື້ວານບ່າວແພງກໍໄຖຫຸດເບິດມື້. ໄຖເບິດມື້ພີ່ນ້ອງ ແຕ່ຍັງບໍ່ແລ້ວເນາະ ຍັງບໍ່ຫຼາຍພຸ້ນ. ສູບຂຶ້ນໄປພຸ້ນແຫຼະພີ່ນ້ອງ ພຸ້ນ ສາມຕໍ່ເນາະ ຕໍ່ສາຍຢາງສາມຕໍ່. ຝົນຕົກກໍບໍ່ແຮງພີ່ນ້ອງ ບໍ່ມີນ້ຳ ບໍ່ມີນ້ຳດຳ ສູບເອົາ. ທົ່ງນາກະແລ້ວລຽບຮ້ອຍເນາະພີ່ນ້ອງເນາະ ເຫຼືອທົ່ງ ເຫຼືອເບິດທົ່ງເລີຍ ບໍ່ທັນດຳຈັກໄຮ່ພີ່ນ້ອງ. ບັນຍາກາດກະຄຶ້ມໆຈັກໜ່ອຍເນາະ ຄຶ້ມຝົນ ຄຶ້ມຝົນ. ສູບນ້ຳຂຶ້ນພີ່ນ້ອງ. ໄປເບິ່ງເອົາໄປ ພໍລະໄປ ດຽວຂຶ້ນໄປເບິ່ງນ້ຳກ່ອນພີ່ນ້ອງ ພໍລະ. ດຽວບ່າວແພງກໍເອົາລົດໄຖລົງມາໄຖແຫຼະພີ່ນ້ອງ ສູບນ້ຳເຕັມ ໄຖແລ້ວກໍຄາດ. ລົງມືແຫຼະພີ່ນ້ອງ ບາດນີ້ ສູບນ້ຳມາ ສູບນ້ຳເຕັມ ໄຖຄາດດຳແລ້ວພີ່ນ້ອງ ບາດນີ້. ໄຮ່ແລກ ໄຮ່ແລກແຫກໝານພີ່ນ້ອງ. ໂອ້ ສາຍຢາງກໍຕໍ່ມາແຕ່ໜອງພຸ້ນແຫຼະພີ່ນ້ອງ. ໄຮ່ແລກ ໄຮ່ແລກ ໄຮ່ຍາວເດ້ພີ່ນ້ອງ ໄຮ່. ໂອ້ຍ ແດດກະແດດ ສະບາຍດີພີ່ນ້ອງ. ແດດແຮງ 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 ສູບນ້ຳຄືເກົ່າ. ເທວະດາບໍ່ຍ່ຽວລົງມາໃຫ້ຊ້ຳ. ເຈີໄຮ່ຍາວພີ່ນ້ອງ ໄດ້ຢູ່ ມັນຍັງລິນມາໂຮຍເຂົ້າ. ເຂົ້າໂຮຍຫຍ້າແລ້ວ. ພໍ່ແມ່ກະຫວ່ານປຸຍແຖວໜຶ່ງສາມ ເຂົ້າຢອດມັນບໍ່ອອກ ບໍ່ມີຮອດຝົນມາໂຮຍ ຫາກະຝົນໂຮຍຄືນ. ຝົນບໍ່ໂຮຍພີ່ນ້ອງ ຝົນການ ດີຕັ້ງແຕ່ຫົວປີພີ່ນ້ອງ ແລ້ວກະດີແຮງຕັ້ງແຕ່ຫົວປີ ພໍຮອດ ພໍຄົນຊິດຳນາແລ້ວກະບໍ່ມີຝົນ. ບາດພຸ້ນແຫຼະ ຊິໄປຕົກພຸ້ນແຫຼະ ບາດຕອນເຂົ້າອອກພຸ້ນແຫຼະ. ຊິດຳນາແລ້ວບໍ່ແລ້ວແລ້ວ. ຢ່າດອກ ແລ້ວລະຄືນນີ້. ໂອ້ ເພື່ອເຮົາຊິຈູບນ້ຳສາມໜອງນີ້ກໍແລ້ວເບິດ ກ້າເປັນຕາສອງຕາ ໄດ້ແຖວໃກ້ໜອງ. ນ້ຳມັນຫັ້ນຕິ. ໂອ້ຍ ນ້ຳມັນກໍຊື້ນີ້ແລ້ວ. ບໍ່ມີເງິນຊື້ນ້ຳມັນຫັ້ນຕິເຈົ້າ ຈະໄປສູບດຳເບິດທົ່ງ. ບໍ່ໄຫວເງິນຊື້ນ້ຳມັນດອກພີ່ນ້ອງເອີຍ. ໂອ້ຍ ຫຼາຍບໍ່ ດຽວນີ້ຊິໂທເອົາແມ່ຄ້າອັນນີ້ມື້ແລງອັນນີ້. ໄປເບິ່ງຕອນທ່ຽງເດີ ຫວ່ານເຂົ້າໄດ້ພໍ 20 ໂຕໂພດເນາະ. ຄັນໜ້ອຍເຂົາບໍ່ມາໄດ້ ເຂົາຢູ່ໄກ. ໄກໄງ ເພິ່ນບໍ່ເອົາ 10 ກວ່າໂຕເຂົາກໍມາ ຂາຍຢູ່ ຊິໄດ້ຢູ່ 2,000 ກວ່າ. ຊິຂາຍນີ້ ຊິຂາຍກິນນຳນີ້ ເຈົ້ານາເຈົ້າບໍ່ທັນໄດ້ເຄິ່ງ ເຈົ້າຂາຍເບິດ ເຈົ້າຊິມີໄກ່ກິນບໍ່ ຊື້ເຂົາກິນກໍບໍ່ມີເງິນ ແຮງກະແພງ. ຈົ່ມເລື່ອງໄກ່ແລ້ວບັດນີ້ພີ່ນ້ອງ. ຂາຍໄກ່ຊື້ນ້ຳມັນ ສູບນ້ຳດຳນາພີ່ນ້ອງ. ຂາຍໄກ່ຊື້ນ້ຳມັນດຳນາພີ່ນ້ອງ ສູບນ້ຳດຳນາ. ຂາຍໄກ່ຊື້ນ້ຳມັນ ສູບນ້ຳດຳນາເດີບາດ ພາກັນຈາກັນ. ນີ້ຂ້າງນີ້ມັນບໍ່ຢາກດີດ. ມາ ມາພີ່ນ້ອງ ມາດຳນານຳກັນ. ເອົາຂຶ້ນໄປໄຖຫຸດໄວ້ນຳ ໃຫ້ໄຖໃຫ້ມັນແລ້ວ. ມັນໃກ້ ມັນໃກ້ ຂັບໄປ ເອົາຕີນເຫຼັກຂັບຕອກໆໄປ ແລ້ວກໍໃຫ້ມັນເບິ່ງໄປ. ແພງ ເຂົ້າໄປເບິ່ງຢູ່ ມຶງເອົາ ມັນເຫຼືອສ່ຳໃດ. ດຽວເຂົ້າໄປເບິ່ງ. 20 ບາດ ມັນກໍຂາຍໄດ້ມັນກ້ອນ. ດຳນາພີ່ນ້ອງ ດຳນາ. ຈັກແລ່ນເອົາບັກລ້ຽງມາຫາເລາະ. ພໍ້ກັນອີກພີ່ນ້ອງ ລົງດຳນາແລງຕໍ່ ຕອນເຊົ້າແລ້ວໄປແລ້ວພີ່ນ້ອງ ໄຮ່ໜຶ່ງ ຕອນແລງ ບ່າວແສງກຳລັງໄຖ ສູບນ້ຳຂຶ້ນມາ. ຕຽມດຳນາແລງພີ່ນ້ອງເອີຍ. ຝົນບໍ່ຕົກໃຫ້ກໍສູບນ້ຳເອົາພີ່ນ້ອງ ດີແຕ່ມີໜອງ. ດຳນາແລງ. ມີແຕ່ໄຮ່ຍາວໆ ພີ່ນ້ອງແຖວນີ້. ສູບໄປນຳ ໄຖໄປນຳ ພີ່ນ້ອງເອີຍ ດຳຖ້າຝົນ. ຄັນຊິຖ້າຝົນມາຈັກເທື່ອກໍຊິບໍ່ແລ້ວດອກພີ່ນ້ອງ. ບ່າວແພງບໍ່ໄດ້ໄປໃສດອກພີ່ນ້ອງ ໜ້າໄຮ່ໜ້ານານີ້. ໂອເຄພີ່ນ້ອງ ມາຮອດນີ້ກໍຂໍປິດຄລິບກ່ອນເດີພີ່ນ້ອງເດີ ເປັ່ງນ້ຳກ່ອນພີ່ນ້ອງເອີຍ. ຄາດ ໄຖແລ້ວກໍຊິຄາດ ຄາດແລ້ວກໍຊິດຳພີ່ນ້ອງ ບາດນີ້. ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ພີ່ນ້ອງ. ສະບາຍດີ ສະບາຍດີ.